ມື້ນີ້ນີ້ບໍ່ທັນແມ່ນບໍ່ ມື້ລະປຶ້ມນະ? ຍັງ ມື້ອື່ນບໍ່ໄດ້ ມື້ອື່ນນີ້ມັນວ່າມີເຂົາລຳວົງອີກ. ເຢີ. ສະບາຍດີ. ເຮັດຫຍັງຄືຫຼາຍຄົນ? ຊ້າເລີຍ ເດ້ ຖາມເພິ່ນ. ເຮັດບຸນບໍ່ ຄືຫຼາຍຄົນແທ້ອ້າຍ? ເຮັດບຸນງະ ບຸນລະປຶບນີ້ນີ້. ບຸນລະປຶບ. ເຮັດຢູ່ໃສ? ນີ້ແຫຼະ. ຢູ່ນີ້ເລີຍບໍ່? ຢູ່ໃນບ້ານນີ້ບໍ່? ໂອ້ ບຸນລະປຶບເນາະ. ມາແຕ່ໃສເຈົ້າ? ເຮົາມາແຕ່ສະຫວັນ ຊິໄປເມືອງສະໝຸຍ. ໄປສະໝຸຍບໍ່? ໂດຍ ເຮືອນລະປຶບນີ້. ລະປຶບໃຫຍ່ເນາະ. ລະປຶບມັນຄົນສີບໍ່? ລະປຶບແລ້ວ ເຂົາເອົາກະດູກແມ່ນ ເອົາຊື່ໆ. ລະປຶບໃຫຍ່ບໍ່? ບໍ່ ລະປຶບນ້ອຍ. ອໍ ຢ່າວ່າລະປຶບໃຫຍ່ ບໍ່ແມ່ນເນາະ. ໃຫຍ່ແລ້ວຕົວນີ້. ລະປຶບໃຫຍ່ເນາະ. ມື້ນີ້ບໍ່ ໂຮມມື້ນີ້ບໍ່? ມື້ນີ້ເລີຍ. ອໍ ມື້ອື່ນນີ້ລາຈາກ. ອໍ ມື້ອື່ນແລ້ວເນາະ. ອັນນີ້ຄືຊົນເຜົ່າອັນປະໂກະ ທຸກຄົນເດ້. ເຫັນບໍ່ ເຂົາເຈົ້າຈະມີພິທີກຳຂອງເຂົາເດ້. ຕອນນີ້ເຮົາຢູ່ບ້ານອາດອນ ເມືອງຕາໂອ້ຍ ແຂວງສາລະວັນ ທຸກຄົນເອີຍ. ບ້ານສຸດທ້າຍຂອງເມືອງຕາໂອ້ຍແຫຼະ. ເຮົາຂ້າມໄປອີກຈັກໜ້ອຍກໍຈະເປັນບ້ານ ພີ່ຊ່າງ ກາຍເປັນຂອບເຂດຂອງເມືອງສະໝຸຍ. ມື້ນີ້ເຂົາມີພິທີກຳ ມີງານປະເພນີນະ ປະເພນີເຂົາເຮັດລະປຶບ ບຸນລະປຶບຂອງບຸນບ້ານໃຫຍ່ແຫຼະ. ໜ້າຈະເປັນລະປຶບໃຫຍ່ນະ ເຂົາເຈົ້າ ເຈົ້າມີບ່ອນ ບັນດາລົດນີ້ ເຂົາ ລົດແຂກມາແລ້ວເຂົາເຮືອຟະນະ ນອກຈາກລົດຂອງຊຸມຊົນຄົນໃນບ້ານແລ້ວ ເຂົາເຈົ້າຈະເຮືອເຮົາໄດ້. ອັນນີ້ບ່ອນຟະລົດເຂົາເຮືອເຮົາທາງນີ້ ເປັນບຸນໃຫຍ່ໄດ໋. ນີ້ ບັນດາຜູ້ແຊຜູ້ສາວເຕັມອຶດຢູ່ນີ້ແຫຼະມື້ແລງ. ເບິ່ງ ເຮົາຈອດເບິ່ງກ່ອນ ມັດສ່ວນ. ອໍ ລະປຶບບໍ່? ແມ່ນບໍ່? ລະປຶບໃຫຍ່ນະ. ກິນຄວາຍບໍ່? ກິນຄວາຍ ຈາແຕກ ຮະ ຈາເຣາະບໍ່? ອໍ ອາລິກແນ່ເນາະ. ກິນໝູກິນອາລິກ ກະມ່ອນບໍ່ນະ? ກະມ່ອນ ບ້ານສວນ ຮະ ມາລະປຶບ. ບ້ານໃດເຈົ້າ? ບ້ານອາດອນ. ເຈົ້າບ້ານອາດອນ. ບ້ານໂຕນັ້ນຫຼືບ້ານໂຕນີ້? ບ້ານໂຕນີ້. ອໍ ອັນນັ້ນແຂກບໍ່? ຫຼາຍໆຄົນ ຕະມອຍ ອາດອນ. ອໍ ບ້ານໂຕ ເນາະ. ຈ້າແລ້ວບໍ່? ກິນແລ້ວບໍ່ຄວາຍ? ກິນຄວາຍເນາະ. ຈ້າຕະແດກເນາະ. ອັນນີ້ກໍແມ່ນບໍ່? ກະມ່ອນໝົດບໍ່? ອໍ ກະມ່ອນຊົນເຜົ່າປະໂກະເອີຍເນາະ. ອໍ ມີສັນຍານຢູ່ນີ້ເນາະ. ມີບໍ່? ສາວນີ້ເດ້ ບ້ານໃດຜູ້ສາວນີ້? ບ້ານເຈົ້າຄືກັນ. ບ້ານອາດອນ ສີແດງກັບສີດຳ ອາຍກ້ອງ. ຢ້ານເຫັນເຈົ້າຂອງບໍ່? ເອົາ ປາໂທ້ ແມ່ຍິງແມ່ຍາເຕັມມື້ນີ້ນະ. ອັນນີ້ເຂົາເຈົ້າມາຫຼິ້ນບຸນ ຄົນມາແຕ່ແຂກ ເຂົາເຈົ້າກໍມາຮັບເຊີນກັນຢູ່ພີ້ໄດ້ ມາປູສາດນັ່ງຢູ່ພີ້ແຫຼະ. ມີຜູ້ສາວພ້ອມເຢັນເລົ່າ ບັນດາຜູ້ແຊຜູ້ສາວ ລູກໆຫຼານໆ ແມ່ຍິງແມ່ຍາເຕັມໝົດເລີຍຢູ່ແຖວນີ້ນະ. ມາເບິ່ງລະປຶບເນາະ ແມ່ນບໍ່? ອໍ ຊຸເຈົ້າກໍຢູ່ບ້ານນີ້ບໍ່? ຢູ່ໃນບໍ່ລະປຶບ? ອໍ ຢູ່ໃນພຸ້ນ ມາໝົດເນາະ. ເວົ້າພາສາລາວໄດ້ຢູ່ບໍ່ນີ້? ຮະ ເຂົ້າໂຮງຮຽນຢູ່ບໍ່? ໄດ້ເນາະ. ເອົາ ປົບແລ້ວ. ເອົ້າ ອັນນີ້ກໍຜູ້ສາວ ກະມ່ອນຫຼາຍເນາະ ກະມ່ອນເນາະ. ໂອ້ ມີແຕ່ປູລູປ່ອຍລອຍຊິເລີ ເບິ່ງ ເບິ່ງໜ້າເບິ່ງຕາແດ່. ເອົ້າ ພຸ້ນ ໄປໝົດແຫຼະ. ຢູ່ໃນນີ້ຈະເປັນ ເຂົາເຈົ້າຈັດງານຢູ່ໃນນີ້ແຫຼະທຸກຄົນນີ້ ເປັນບຸນລະປຶບໃຫຍ່ ຖ້າວ່າແປພາສາລາວເຮົານັ້ນກໍຄື ບຸນແຈກເຂົ້າຫາຜູ້ທີ່ເສຍຊີວິດ ຍາດຕິພີ່ນ້ອງເຂົາເຈົ້າຈະເຮັດແບບວ່າສີ່ຫ້າຄົນບາດດຽວໄດ໋. ບຸນລະປຶບໃຫຍ່ ແຕ່ໄມ່ໄດ້ຍິນສຽງກອງ ເຂົາເຈົ້າໜ້າຈະພັກຜ່ອນ ໜ້າຈະເປັນຕອນແລງນະ ເຂົາເຈົ້າຕີກອງກິນລະປຶບ ປຶງກອງ ປຶງກອງ. ນັ້ນເດ້ ຜູ້ສາວຜູ້ໜຶ່ງເຢັນເຫຼົ້າເລາະເຢັນ ອັນນີ້ຄືປະເພນີຂອງເຂົາເຈົ້ານະ ຂອງຊົນເຜົ່າປາໂກະ ຜູ້ສູບເກາະກໍສູບເກາະ. ຄົນລະພາສາ ປະເວົ້າກັນໄມ່ໄດ້ຮູ້ຈັກກັນແລ້ວນີ້. ມີຮູ້ວ່າເຂົາເຈົ້າຮູ້ຈັກພາສາຂ້ອຍຫຼືບໍ່? ໂທ້ ພາກັນເຢັນເຫຼົ້າ. ມື້ນີ້ລຶບແລ້ວ ມື້ນີ້ລຶບລະປຶບອີກມື້. ບ້ານສວນ ເປັນສວນ. ສະບາຍດີ ບ້ານສວນຄືກັນບໍ່? ແມ່ນ. ອໍ ເປັນສວນກັບຂອງຫວຽດເດ້ ເປັນສວນນີ້. ອໍ ແຕ່ເຮົາຫັ້ນສະບາຍດີ. ເມືອງລາວ. ມື້ນີ້ນີ້ບໍ່ທັນແມ່ນບໍ່ ມື້ລະປຶບນະ? ຍັງ ມື້ອື່ນບໍ່ໄດ້ ມື້ອື່ນນີ້ມັນວ່າມີເຂົາລຳວົງອີກ. ມື້ອື່ນນະໄດ໋. ເອີ ມື້ອື່ນນີ້. ໂອ້ ມື້ນີ້ ຂ້າງົວຂ້າຄວາຍອີກ. ມື້ນີ້ກຽມບໍ່? ແມ່ນ. ອໍ ມື້ນີ້ກຽມ ມື້ນີ້. ໂອ້ ເອີ ເຮົາກຽມມື້ນີ້. ຢູ່ທາງໃດລະປຶບ ເຂົາເຮັດຢູ່ໃສ? ຢູ່ໃນພຸ້ນນະ. ຢູ່ໃນບ້ານເນາະ. ໃນບ້ານພຸ້ນ. ຊຸມເຈົ້າເປັນແຂກ? ແມ່ນ. ອໍ ເປັນແຂກ. ລະມາຮັບແຂກກ່ອນຢູ່ນີ້? ແມ່ນ. ໂອ້ ເຮົາແຂກຢູ່ນີ້ ຄຸ້ມເໜືອນີ້. ໂອ້ ຄຸ້ມເໜືອ ຄຸ້ມອາດອນນີ້. ຄຸ້ມອາດອນຕົວນັ້ນເນາະ. ແມ່ນແລ້ວ. ເອີ ແຕ່ວ່າຊ່ອງຄຸ້ມນີ້ແມ່ນວ່າບ້ານດຽວ ພະບ້ານດຽວ. ເອີ ມາໃນນາມເປັນແຂກ. ແມ່ນ. ໃນນາມເປັນແຂກ ເພື່ອຕະໝອຍເນາະ ໃຫ້ຮີດຄອງເຂົາເຈົ້າ. ເອີ ແລ້ວປູສາດພາກັນຮັບກັນຢູ່ນີ້ກ່ອນ. ແມ່ນ. ຈັກໂມງເຂົ້າໄປໄດ້? ຈັກໜ້ອຍນີ້ແລ້ວເວົ້າກັນຈັກໜ້ອຍນີ້ແມ່ນວ່າເຂົ້າເລີຍ. ອໍ ມີ ເຂົ້າເລີຍ ແມ່ນວ່າເປັນແຖວເລີຍເດ້ ເຂົ້າຫັ້ນ. ອໍ ເອີ ແນວນັ້ນໄດ໋ນີ້. ອໍ ແມ່ນ. ເອີ ຮອດພຸ້ນແລ້ວແມ່ນວ່າເຂົາຮັບຕ້ອນນີ້ຕ່າງຫາກ ຢູ່ຫັ້ນ ຢູ່ໃນພຸ້ນນະ. ໂອ້ ມີພິທີຮັບຕ້ອນຕ່າງຫາກເນາະ. ແມ່ນ. ອໍ ພິທີຮັບຕ້ອນຕ່າງຫາກ. ຈັກໜ້ອຍກະເວົ້າເວະ ເວົ້າຮີດ ເວົ້າຄອງແລ້ວນີ້ກໍເຂົ້າໄປ. ແມ່ນວ່າເຖົ້າແກ່ຂອງຄຸ້ມຕົວນີ້ຫັ້ນນະ ຂອງບ້ານທີ່ແກ່ຮີດນີ້ ມາຕ້ອນຮັບແຂກທັງສອງຄຸ້ມເດ້ນີ້ ສອງບ້ານເດ້ນີ້. ໜຶ່ງບ້ານອາດອນ ສອງຕຸ້ງແຕງນີ້. ອໍ ຕຸ້ງແຕງຢູ່ພຸ້ນແນ່ເນາະ. ແມ່ນແຫຼະ ຕຸ້ງແຕງຢູ່ພຸ້ນນີ້. ເອີ ເຂົາເຈົ້ານັ້ນວ່າມາເຮັດວຽກຢູ່ພີ້ຄືກັນ. ໂອ້ ນຳກັນນີ້ແຫຼະໄປ. ໂດຍ ໂດຍ ໂດຍ. ເຈົ້ານາຍເພິ່ນກໍເຊີນເຮົາເນີບ້ານເນາະ ເຊີນເຮົາບ່ອນງານ ບ່ອນຈັດງານ. ແມ່ນ. ເອົາ ອັນນີ້ຄືວັດທະນະທຳຂອງພີ່ນ້ອງເຜົ່າປາໂກະເຮົາເດີ ພີ່ນ້ອງເດີ. ໂດຍ ແມ່ນແລ້ວ. ນີ້ ພີ່ນ້ອງເຜົ່າປາໂກະ. ເອີ ເຜົ່າປາໂກະ. ອັນນີ້ຄືການມາເຮັດ ມາມື້ນີ້ມື້ຫ້າງຫາກະກຽມ ມື້ເຕົ້າໂຮມຍາດຕິພີ່ນ້ອງໄດ໋. ມື້ອື່ນລະແມ່ນມື້ກິນ ມື້ອື່ນເນາະ. ແມ່ນ ມື້ອື່ນກິນ ກິນຄວາຍເນາະ. ແມ່ນແຫຼະ. ຈັກໂຕ? ຫຼາຍໂຕບໍ່? ກິນງົວ ຫຼາຍໂຕແຫຼະ. ໂອ້ ແບ້ຫ້າໂຕ ແບ້ຫ້າໂຕ. ງົວກໍບໍ່ມີ. ເອີ ກໍບໍ່ມີ ບໍ່ວ່າຕົວນີ້ພໍເລີຍ. ໄດ້ຫ້າໂຕແບ້. ນີ້ເຈົ້າຂອງ. ອໍ ໂດຍ ໂດຍ ໂດຍ. ແບ້ ເຖົ້າແກ່ບ້ານເພິ່ນເນາະ. ແບ້ນີ້ຫົກໂຕເທົ່ານັ້ນແຫຼະ. ອໍ ເຮັດໃຫ້ມັນແລ້ວຮີດເນາະ. ເອີ ແລ້ວໃຫ້ມັນໄດ້ຮີດ. ເອີ ງົວກໍເຫັນບໍ່ມີບ່ອນລ້ຽງ ຕາຍໝົດ ຄວາຍກໍຕາຍໝົດ. ອໍ ຕີເນາະ ຕີກອງເນາະ. ເອີ ຕີກອງເລີຍ. ອໍ ຄັກກະເນາະ. ເອີ ຕອນແລງນີ້ກໍຕີບໍ່? ຕອນແລງນີ້ກໍຕີຄືກັນ. ອໍ ຕີຄືກັນ. ໂອ້ ມັນມື້ ມັນມື້ ມັນຄືນ ມື້ເນາະ ປິງກອງ ປິງກອງ. ເອີ ແປກຫຼອກ ແປກຫຼອກ. ມັນມື້ ມື້ນີ້ແຫຼະ. ປີກລອງແປກລອເນາະ. ເອີ ເຢີ ໂອ້ ຄັກເອີຍ ໂອ້ຍ ຢ່າເຫັນເດ້ເນາະ. ແຕ່ເຊົ້າບໍ່ ເຮັດແຕ່ເຊົ້າເຕີບບໍ່? ໂອ້ຍ ໝົດຄືນ ມື້ອື່ນໝົດມື້ເນາະ. ມື້ອື່ນເຮົາຊິມາຖ່າຍຄລິບນຳ ຖ່າຍສາລະຄະດີ. ນີ້ໆ ລູກ ໂດຍ ຢູ່ນີ້ຄັນເຂົ້າແລ້ວ ຄັນເຂົ້າແລ້ວຮອດເຮືອນ ໂດຍ ແລ້ວກິນເຂົ້າກິນນ້ຳ ແລ້ວລົງເລີຍ ລົງຕີກອງ ປິງກຸ້ງ ປິງກຸ້ງ ປິງກຸ້ງ. ເອີຍ ໂອ້ ຄັກເນາະ ຟ້ອນພ້ອມເລີຍແມ່ນບໍ່? ເອີ ພ້ອມເລີຍ. ອໍ ທັງຜູ້ຍິງທັງຜູ້ຊາຍເນາະ. ຜູ້ຍິງກໍຜູ້ຊາຍ ກໍເບິ່ງຄືກັນ ຜູ້ຍິງກໍເບິ່ງ. ໂອ້ ຄັກໆໆໆ. ລຸ້ນຊົນຊາດຄວາຍບໍ່ມີ ບໍ່ຕົວະດອກ. ອໍ. ອັນນີ້ຄືປະເພນີເນາະ ແຕ່ລະປີ ແຕ່ລະປີ. ມີແຕ່ສອງໂຕ. ງົວສອງໂຕ. ອ້າວ ເບິ່ງນີ້ແມ່ນເບິ່ງພີ່ນ້ອງບ້ານອາດອນເຮົາ ຄຸ້ມເໜືອ ແມ່ນ. ບວກກັບບ້ານ ມີຮັກແຕ່ງ ໂດຍ ຮັກພໍ່ມາແມ່ນບໍ່? ບໍ່ແມ່ນຂອງກິນຂອງ ໝູ່ຄູ່ຮັກແພງ ເຖົ້າແກ່ ເຖົ້າແກ່ລູກຕາ. ອັນນີ້ກອກກັນນີ້. ເອີ ຄັກເນາະ ກອກງາມເນາະ. ອໍ ອາແຣັກບັອກບໍ່? ອາແຣັກບັອກ. ເອີ ອາແຣັກບັອກ ສູບກອກ. ເອີ ແຕ່ເກົ່າຫັ້ນແຫຼະ. ເອີ ສູບກອກ. ສູບກອກ ແລ້ວຄົນລາວ ແຕ່ກີ້ແຕ່ເກົ່າຫັ້ນນະ. ພາສາຊົນເຜົ່າຕຣີເວົ້າວ່າ ກັບຍົນຕົກເພິ່ນກ່ຽວວ່າ ບໍ່ແມ່ນ ຫ້ວຍດຽວ ເຂົາເອີ້ນຫ້ວຍດຽວ ເຂົາເຈົ້າເອີ້ນດຽວ. ອັນນີ້ຍົນຕົກປະໂກະນີ້ ອາແຣັກບັອກ. ອາແຣັກບັອກ ອາແຣັກບັອກ. ຄັກໆ. ແມ່ນບໍ່? ເອີ ແມ່ນໆໆ. ໂອ້ ຄັກເນາະ ເອົາໂຍມເອົານັ້ນເອງ. ຖ່າຍຮູບເຂົາເນາະ. ເອີ ຖ່າຍຮູບອີ່ພໍ່ຄື ນັ້ນນະ. ອໍ ມີຜູ້ສາວມາເຢັນເຫຼົ້າຮັບແຂກ. ແມ່ນແລ້ວ. ອັນນີ້ຄືປະເພນີເດີມໆເນາະ ແຕ່ສະໄໝປູ່ຍ່າຕາຍາຍເຮົາ. ຂອບໃຈຫຼາຍ ສະບາຍດີ. ເຈົ້າ ສະບາຍດີ. ແມ່ນ. ເອີ ອັນນີ້ຕິເນາະ ປະເພນີ ເອີ ຮັກແພງ ຊອກຫາຂອງກິນຂອງຢາກບໍ່ມີ. ໂດຍ ມີແຕ່ນ້ຳໃສໃຈຈິງ ເຂົາເອີ້ນວ່າ ນ້ຳໃຈ ນ້ຳໃຈໃຫຍ່. ເອີ ນ້ຳໃສໃຈຈິງ. ຂອບໃຈຫຼາຍ. ອໍ ສາມັນມັນໂທງກອບໃໝ່ ໂກບ ໂກບ ແລ້ວຄືຈັບ. ຈະໂກບ ໂກບບໍ່? ບໍ່ ບໍ່ໄດ້ໂກບ. ອໍ ບໍ່ໄດ້ໂກບ. ຈັດ ເຮົາຄະລຳ ເຫຼົ້າອີ່ບ່າວຢາ ຄະລຳເຫຼົ້າ ຈອກໜຶ່ງ ສີ່ຈອກ. ເອີ ໂດຍ. ແມ່ນ. ມັນບໍ່ກໍກິນຈອກດຽວ. ນີ້ ຄັກເນາະ ຈັກໜ້ອຍນີ້ເຂົ້າບ້ານນີ້ມ່ວນແລ້ວເນາະ. ເອີ ແມ່ນ. ປິງກອງ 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 ຕັບ ຕັບ ຕຶງດັບ. ໂອ້ ຄັກເອີຍ ຄັກເອີຍ. ເອົາ ລໍຖ້າຕິດຕາມເບິ່ງລາຍການຕໍ່ໄປ. ໂອ້ ຜູ້ສາວຫຼາຍເນາະ ກະມ່ວນເນາະ. ບັດຊວນ ມາລະປຶບບໍ່? ອໍ ມາຫຼິ້ນຊື່ໆ. ໂອ້ ຊິເລີບ້ານເຈົ້າ ບ້ານໃດ? ອໍ ອັນນີ້ກໍແມ່ນວ່າໝູ່ກັນວ່າ ນັ້ນ ມັກບໍ່? ເອີ ງາມເນາະ ຢູ່ງາມເນາະ. ມັກບໍ່? ເອີ ມັກແຫຼະ. ອໍ ຍິນດີມີສັນຍານໂທລະສັບ. ມື້ນີ້ຄົນຫຼາຍໆ ເຂົາເຈົ້າມາຮ່ວມລະປຶບ. ເຂົາເຈົ້າທ່າແຫ່ ບັກກະແຫ່ນີ້ ແຫ່ເຮົາພ້ອມກັນເລີຍ. ໂອ້ ທັງເປັດທັງໄກ່ເດ້ ເອົາກອງມາເລີຍ. ອໍ ອັນນີ້ໜ້າຈະເປັນເຂີຍນະ ເອົາໄກ່ມານີ້ ເອົາໄປຕີຢູ່ນີ້ບໍ່? ແມ່ນບໍ່? ເອົາໄປຕີບໍ່? ໂອ້ໂທ້ ມີແຕ່ກອງຫຼອນນ້ອຍທັງໝົດອັນນີ້ ພຸ້ນ. ຄັກໆໆໆ ຈັ່ງໃດເຂົາກໍຕີເຮົາໄດ໋ນີ້. ນີ້ແກ່ຮີດບໍ່? ກິນຜູ້ລະຄຳສອງຄຳ. ມີໝໍ້ທອງໝໍ້ໜຶ່ງ. ເອົາໄປເບິ່ງນີ້ບາດນີ້ເນາະ. ເອີ ໄປເບິ່ງເອົານີ້. ອໍ ເຮັດເທື່ອລະບ້ານ ເທື່ອລະບ້ານເນາະ. ເອີ ແລ້ວນີ້ເນາະ. ແລ້ວ. ເອົາເຂົ້າບ້ານບໍ່ບາດນີ້? ເຂົ້າບ້ານ. ໂອ້ ນີ້ຄືເຖົ້າແກ່ບ້ານຕຸກແຕງ ໄປໄດ້. ເອົາ ບ້ານຕຸກແຕງເຂົາເຮັດຮັກຮີດເທື່ອລະບ້ານ ເທື່ອລະບ້ານ. ແລ້ວແລ້ວເນາະ ເຂົ້າບ້ານບໍ່ບາດນີ້? ເຂົ້າບ້ານຢູ່ນີ້. ບໍ່ ເຂົາເຮັດບຸນເນາະ. ຄັກເນາະ ມ່ວນເລີຍເນາະ. ແຕ່ວ່າພາສາປາໂກະວ່າ ຣຽວລຽມ. ອໍ ຣຽວລຽມ. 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 ເກມເຮົາໄປບາດນີ້ ຕອນນີ້ກຳລັງເລີ່ມເຮົາພິທີໄດ້ບາດນີ້ ເຊີນແຂກທັງສອງບ້ານ ບ້ານຕຸງແຕງ ແລ້ວກະບ້ານອາດອນເໜືອ ເຂົ້າງານແລ້ວບາດນີ້ເນາະພໍ່ເນາະ. ນຳໜ້າພາທາງ ໂດຍ ອາຢືນ ຢືນເຂົາເຮີເຕັ້ນແນ່ເນາະ. ຮະ ບ້ານອາດອນ ບ້ານອາດອນໄປກ່ອນບໍ່? ບໍ່ ບໍ່ ບ້ານຕຸງແຕງໄປກ່ອນ. ບ້ານຕຸງແຕງໄປກ່ອນ. ອໍ ຍິນເລົ່າອີ່ລະນີ້ນະ. ເອົາ ເອົາ ເຈົ້າເອົາເລີຍ ເອົາເລີຍ. ຮີດເລີຍ ໂອ້ຍ ບໍ່ໄດ້ບໍ່? ອໍ ເຂົາຊິໄປແຫ່ມາແຕ່ພຸ້ນ. ເອົາເຂົ້າເມືອບໍ່ຈຸນະ? ໂຈ້ບໍ່? ໄປ ໄປແລ້ວຍ່າງມາໃໝ່. ນີ້ພະນັກງານຕ້ອນຮັບແຂກ. ໂອ້ ປ້ອນອາຫານເດີພ້ອມເນາະ. ອັນນີ້ຄືເຖົ້າແກ່ລູກຕາບ້ານຕຸງແຕງນະ ເຮົາໄປແລ້ວ ຍັງບ້ານອາດອນນັ້ນນີ້ ຕີກອງຕ້ອນຮັບຢູ່ນີ້ເນາະ. ຄັກແລ້ວ. ອໍ ຜູ້ໃດມານະ ປ້ອນອາຫານເລີຍເນາະ ເອົາເຫຼົ້າກ່ອນເນາະ. ເຮັດ ເຮັດ ໂອ້ ເຮັດ ຮະ ໂອ້ ທັງເຫຼົ້າທັງຂອງແກ້ມພ້ອມ. ອໍ ເຮັດ. ຂອງແກ້ມ ເອີຍ ເຮັດ ປ້ອນ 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 ເຮັດ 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 ເອົາ. ໂອ້ ນີ້ໄດ້ຮີດບ້ານອາດອນ ຮີດຂອງຊົນເຜົ່າປາໂກະເອົາເດີ. ປະເພນີຂອງເຜົ່າປາໂກະ. ຂ້ອຍຊິພາທຸກຄົນເຮົາໄປເບິ່ງບ່ອນງານເຂົາເຈົ້ານະ ວ່າເຂົາເຈົ້າຈັດງານບ່ອນລະປຶບຫັ້ນແຫຼະ. ເມື່ອກີ້ນີ້ເຂົາແຫ່ເຮົາໄປ ແຫ່ອັນເຖົ້າແກ່ລຸງຕາ ທີ່ເປັນແຂກຈາກບ້ານອາດອນເຕີ ອາດອນເໜືອ ແລ້ວກໍບ້ານຕຸງແຕງເນາະ. ເຮົາຊິໄປເບິ່ງວ່າສະຖານທີ່ເຂົາເຈົ້າຈັດງານຢູ່ຊີ້ເລີຍນະ. ຂາຍເຄື່ອງບໍ? ນີ້ ຂາຍເຫຼົ້າຂາຍເບຍຢູ່ນີ້ເລີຍ. ຂາຍເປັນຈັ່ງໃດ? ຂາຍຂະໜົມ. ຂາຍນ້ຳຂະໜົມນ້ຳຫວານເນາະ. ພຸ້ນ ຜູ້ສາວຂາຍເບຍ ອັນນີ້ກໍຂາຍແມ່ນບໍ່? ໂອ້ໂຫ ນັບແຕ່ທາງເຮົາໄປເລີຍ ຕ້ອນຮັບແຂກ. ໂອ້ ພາກັນເຢັນກັນກິນ. ມັນເປັນບຸນບ້ານບຸນໃຫຍ່ນະ. ຕົ້ມນ້ຳດື່ມນີ້. ໂອ້ໂຫ ຜູ້ແຊຜູ້ສາວຫຼາຍຄົນທຸກຄົນ. ໂອ້ ສຽງຄ້ອງສຽງກອງດັງວຶ້ນໆ. ເອີຍ ເປັນຕາມ່ວນນຳເຂົາເນາະ. ສະບາຍດີ ເປັນຕາມ່ວນເນາະ. ແນວນັ້ນແຫຼະ ຊົນຊາດຂອງເຮົາ. ບ້ານສວນເດີ ບ້ານສວນເດີ. ບ້ານສວນ. ເບິ່ງ ເຮົາໄປເບິ່ງເຂົາຟ້ອນກ່ອນ. ເອົາ ຕອນນີ້ເຮົາມາຢູ່ໃນງານແລ້ວນີ້. ໂອ້ໂຫ ອໍ ແບບດຽວກັບເດີນລຳວົງເລີຍເນາະ. ພີ່ຜູ້ສາວເຢັນເຫຼົ້າ ເປກປະຫຼັງບໍ່? ຮະ ໂອ້ ເອົາຟ້ອນນຳເຂົານະແມ່ ບໍ່ໄດ້ຟ້ອນບໍ່? ເອົາ ປະເພນີແປກໆ ທຸກຄົນນະ ມາຝາກເພື່ອໄວ້ພີ່ນ້ອງຕາມເຄີຍ ເຂົາເຈົ້າຈະຟ້ອນອ້ອມກັນຢູ່ນີ້ໄດ໋. ແລ້ວລະບໍ່? ແລ້ວເນາະ. ໂອ້ ສຳເລັດໄດ໋. ຍັງຄຸມຕົວນັ້ນນີ້. ອໍ ຍັງ ບັດແຂກມາລະເຮັດໃໝ່ອີກ. ບໍ່ ຍັງບ້ານເນີ ເອີ ຍັງບ້ານເນີເນາະ. ແມ່ນ ບ້ານນັ້ນມາຮອດລະເຮັດນີ້. ອໍ ຕ້ອນຮັບຟ້ອນຄືເກົ່າ. ຍັງແຕ່ບ້ານຜູ້ນີ້. ເອີ ເອີ ຍັງບ້ານອາດອນ ຍັງທີມໜຶ່ງ. ເອົາ ມີແຕ່ສອງທີມ. ເບິ່ງເດີ ນີ້ເດີ. ຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງ ເອົາໃຫ້ເບິ່ງນຳກັນຊື່ໆ. ອັນນີ້ຄືສັດທີ່ເຂົາເຈົ້າເອົາມາຜູກໄວ້ນີ້ ມັນມີຈັກໂຕ? ສອງ ສີ່ ຫົກ ແປດ ເກົ້າໂຕນະ. ເປັນໂຕແບ້ນີ້ມີຢູ່ເກົ້າໂຕ. ໂງ່ອີກ ສອງ ສີ່ ໂງ່ມີຢູ່ສີ່ໂຕເດີ ໂຕໂງ່ນະ. ອັນນີ້ຄືປະເພນີຂອງເຂົານະ. ເດ້ ບ່ອນສະຖານທີ່ຈັດງານຂອງເຂົາເຈົ້າ ບ່ອນແກ້ວ ບ່ອນເຂີຍ ບ່ອນເຖົ້າແກ່ລຸງຕານັ່ງຢູ່ພີ້ ແລ້ວເຂົາເຈົ້າຈະປຸກຕູບໄວ້ແບບນີ້ນະ ປຸກຕູບປຸກຫ້າງທຸກຄົນເອີຍ. ນີ້ ອັນນີ້ຄືບ່ອນເຮັດພິທີກຳຂອງເຂົາເຈົ້າ. ນີ້ ອັນນີ້ຄືພິທີກຳ ແລະ ຍາດຕິພີ່ນ້ອງ ເປັນດວງວິນຍານຂອງແຕ່ລະຄົນ ແຕ່ລະຄົນ ຜູ້ທີ່ເສຍຊີວິດໄປແລ້ວຫັ້ນນະ. ເຂົາເຈົ້າກໍມາຈູດທູບບູຊາ ເອົາເຄື່ອງຢູ່ຂອງກິນມາໃຫ້ກິນ ຕາມຄວາມເຊື່ອຖືທຸກຄົນເລີຍນະ. ຂໍໂຊກ ຂໍລາບ ຂໍເຮັງ ຂໍໃຫ້ຢູ່ດີມີແຮງ ລູກຫຼານ ນີ້ ປະມານນີ້ໄດ໋ທຸກຄົນ. ອັນນີ້ຄືຫໍແຫຼະ ຫໍຜີເວົ້າແລ້ວກໍໄດ້. ເຂົາເຈົ້າຈະເຮັດບ່ອນຈູດທູບໃຕ້ເຖນຢູ່ນີ້ ນີ້ ມຸງໂດຍໃບຫຍ້າຄ່າ ໃບອັນນັ້ນ ໃບຕອງຄໍ ໃບນາງເຫຼົ້າ. ເຂົາເຈົ້າຈະມີອາຫານການກິນພ້ອມໄດ໋ ກໍເຊບເຊັ່ນນີ້ໄດ໋. ນີ້ ເຫັນບໍ່ນີ້ ເປັນຄືຄ້າຍໆຄືຈາມເອາະຈາມເອນ ມີປ້າຍໄມ່ໄດ້ກໍຄືສາດໃບເຕີຍທຸກຄົນ. ນີ້ ມັນຄືປະເພນີຂອງເຂົາແຫຼະ. ອາອຳລະແມ່ນພໍ່ ອາເອອີລະແມ່ນແມ່. ອັນນີ້ເປັນສາດ ເປັນສາດ ອັນນີ້ແມ່ນຕົວແທນໂລງສົບຈຳລອງນະ ທີ່ເຂົາເຈົ້າເອົາມາຢູ່ເທິງພີ້ໄດ໋. ເອີ ຢູ່ເທິງເນາະ ກະມຸ້ຍເນາະ ແມ່ນບໍ່? ຜີໄດ້ຢູ່ເທິງເນາະ. ອໍ ຜີຢູ່ເທິງນະ. ເອົາ ຄວາມເຊື່ອເພື່ອມັນພີ່ນ້ອງເອີຍ. ເຂົາເຈົ້າຈະຈູດທູບຢູ່ສາມດອກ ສາມເຫຼັ້ມ. ຫໍຜີ ເອີ ມື້ອື່ນນີ້ໝົດມື້ເດີ ມື້ອື່ນນີ້ ໝົດມື້ໝົດຄືນ ມື້ອື່ນນະ ເອົາກັນຢູ່ນີ້ແຫຼະ ເປິງກຶມເປິງກຶມນີ້ແຫຼະ. ມາຈູດທູບ ໄຕ້ທູບໄຕ້ທຽນ ເອົານ້ຳສົ້ມນ້ຳຫວານມາສູ່ກິນ. ແລ້ວແລ້ວເນາະ? ບໍ່ແມ່ນ ຍັງບໍ່ທັນແລ້ວ. ມື້ອື່ນພຸ້ນແຫຼະເນາະ. ແມ່ນ ປະໂນປະນາເນາະ ໝອມເນາະ. ອໍ ເອົ້າ ໄປອີກແລ້ວ. ແຕ່ງຢູ່ຄູ່ກິນນີ້ມີແຕ່ຜູ້ຍິງເນາະ. ເອົາ. ອົາ ມາໃໝ່ອີກແລ້ວທຸກຄົນເອີຍ. ອັນນີ້ຄືບ້ານ ໜ້າຈະເປັນບ້ານຕຸງແຕງອັນນີ້. ບ້ານໃດນີ້? ບ້ານອາດອນບໍ່? ບ້ານອາດອນເນາະ. ມື້ກີ້ນີ້ບ້ານຕຸງແຕງ. ແມ່ນ. ໂອ້ ບ້ານອາດອນ ຫຼາຍເນາະ ບ້ານອາດອນເນາະ. ອໍ ອາດອນໃຕ້ ອາດອນໃຕ້ ບ້ານກະຖິນ ບ້ານກະຖິນ ອາດອນໃຕ້ ບ້ານກະຖິນ ອາດອນໃຕ້. ເອີ ບ້ານອາດອນໃຕ້ ຜູ້ສາວກໍມາຫຼາຍ ບ້ານອາດອນໃຕ້ນະ. ໂອ້ ໂອ້ ມາພຽບເລີຍ. ສະບາຍດີ. ເອີ ສະບາຍດີ ສະບາຍດີ. ໄປນຳ ໄປ ໄປ ໄປ. ເອົາ ເຮົາໄປເບິ່ງຂະບວນຕ້ອນຮັບບັນດາແຂກ ບັນດາພໍ່ແມ່ພີ່ນ້ອງເຮົາ ຂອງບ້ານອາດອນ ບັດນີ້ ບ້ານອາດອນໃຕ້ເດີ ນີ້ເດີ. ຫຼັ່ງໄຫຼກັນມາເປັນຂະບວນຄັກອີ່ຫຼີນີ້ ນີ້ ແມ່ຍິງ ຜູ້ຊາຍ. ອ້າວ ອັນນີ້ຄືຮີດຄອງດັ້ງເດີມ ດັ້ງເດີມ ທີ່ຮັກສາເອກະລັກວັດທະນະທຳ. ອຸ້ຍ ອຸ້ຍ ໂອ້ ເປັນຕາຟ້ອນເຮົາຄັກອີ່ຫຼີນີ້. ພຸ້ນ ຢືນເບິ່ງຢູ່ຂັ້ນໄດພຸ້ນເນາະ. ໄປ ໄປຮອດງານແລ້ວເຂົາກໍຮ້ອງລຳທຳເພງ ຕາມອາໂລອາຈີນຂອງເຂົາເຈົ້າ ຕາມປະເພນີດັ້ງເດີມ. ມ່ວນເດ້. ເອີ ມ່ວນເນາະ. ເອີ ມ່ວນ. ຄັກໆໆໆ ມ່ວນ. ໄດ້ພາເຮົາໄປເບິ່ງຢູ່ເນີນະ ສິ່ງທີ່ເຮົາເຫັນຫຼາຍສິ່ງຫຼາຍຢ່າງນີ້ແປກໆ ໂດຍສະເພາະຄືເອົາສັດຫຼາຍໆໂຕມາ ນັບແຕ່ແບ້ ນັບແຕ່ງູ ງູສີ່ໂຕເດ້ ແບ້ນີ້ປະມານເຈັດ ແປດ ເກົ້າໂຕ ເຮົາກໍໄປນັບເບິ່ງເລີຍ ເປັນບຸນລະປືບທີ່ໃຫຍ່ນະ ໃຫຍ່ເຕີບ ເຂົາເຊີນເຂີຍສອງສາມບ້ານມາ. ອັນນີ້ຄືປະເພນີທີ່ເຮົານຳມາສະເໜີໃນມື້ນີ້ ກໍເປັນຮີດຄອງອັນດັ້ງເດີມອີກຮີດໜຶ່ງຂອງພີ່ນ້ອງບ້ານອາດອນ ເມືອງຕາໂອ້ຍ ແຂວງສາລະວັນ ທຸກຄົນເອີຍ. ປະເພນີເດີມໆ ເດີມໆນະ. ເຮົາບໍ່ໄດ້ຢູ່ເບິ່ງຈົນຈົບທຸກຄົນເອີຍ ເພາະວ່າເຮົາຍັງມີພາລະກິດ ເຮົາຊິໄດ້ໄປຕໍ່ເມືອງສະໝວຍນະ ແຂວງສາລະວັນ. ຂ້າມໄປຈາກບ້ານນີ້ກໍຈະເປັນຮອດເມືອງສະໝວຍລະ ຮອດເຂດເມືອງຕາໂອ້ຍກັບສະໝວຍເຊື່ອມຕໍ່ກັນຢູ່ນີ້ນະ. ບັນດາຜູ້ແຊຜູ້ສາວກໍມາຫຼາຍ ເຂົາມາຊ່ອຍເວະ ບາງຄົນກໍມາຮ່ວມພິທີນະ. ເອົາ ພົບກັນໃໝ່ໃນມື້ເຊົ້າທຸກຄົນເອີຍ. ມື້ນີ້ເມື່ອຍລະ ໜ້າຈະເຮົາໄປນອນພັກຜ່ອນຢູ່ເມືອງສະໝວຍ ແລ້ວມື້ຕໍ່ໄປເຮົາຈຶ່ງເດີນທາງໄປບ້ານແມ່ຕູ້ທີ່ຕາບອດ ເຮົາຈະໄປມອບເຄື່ອງນະ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີ.